ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ຕື່ນແຕ່ຕີ 2 ມາສົ່ງລູກຊາຍພີ່ນ້ອງ ຈະໄປສູ້ງານຕໍ່ກັບເມຍ. ມາລັດເຂົາເຈົ້າຢູ່ທ່າຕົ້ນຊຳຊາພີ່ນ້ອງ. ໄປແລ້ວບາດມື້ນີ້ ມື້ອື່ນກໍຮອດແລ້ວ. ຮອດມື້ນີ້ປະມານ 4 ໂມງບໍ່? ນັ່ງລົດ 4-5 ຊົ່ວໂມງພີ່ນ້ອງ ຢ້ານບໍ່ຮອດ ຄັນແມ່ນໄປ. 4 ໂມງເຄິ່ງ 4 ຕີ 5. ໄປສູ້ງານພີ່ນ້ອງເອີຍ ຢູ່ກໍບໍ່ໄດ້ມີເງິນໃຊ້ເພິ່ນວ່າ. ອັນຫຍັງເຂົາເຈົ້າອັນນີ້ນະ ຕຸ້ມອຽນບໍ່? ຕຸ້ມກຸ້ງ. ນີ້ນະ ເຂົາໃຫ້ເຂົາລະທານນະ ຄວາມໄດ້ຫຼາຍ ເຂົາຂາຍມື້ລະ 10-20 ຖ້ວຍ. ອັນນີ້ມາຢູ່ໃນນີ້ບາດນີ້ ຈັກຍາມໃດເຂົາຊິມາ? ເພິ່ນຄືໃຫ້ມາແຕ່ຕີ 4. ໂອ້ ແມ່ນສະ ກັບມາແລ້ວພີ່ນ້ອງ ໄປສົ່ງລູກຊາຍຢູ່ທ່າດ່ານ ຢູ່ທ່າດ່ານ ຢູ່ທ່າພີ້ເດີພີ່ນ້ອງ ທ່າ ທາງບ້ານທ່າພີ້. ກັບມາກໍຊິມາປ່ອຍງົວພີ່ນ້ອງ ແລ້ວກໍຊິເຊາະເຂົ້າປູກຂຶ້ນໄວ້ ໄວ້ອົບເນາະ ອົບງອກມັນອອກ ເຮົາຈັ່ງຊິເອົາລົງມາຫວ່ານ. ພຸ້ນແຫຼະ ປະມານ 3-4 ໂມງແລງກໍຮອດແລ້ວພີ່ນ້ອງ ນັ່ງລົດ. ມື້ນີ້ເຈ້ດຳຊິຫວ່ານເຂົ້າເນາະ ນາຜັກຫວຍ ເພິ່ນບໍ່ໄດ້ເຮັດມານີ້ກະ 3 ປີແລ້ວພີ່ນ້ອງ. ເຮົາກໍຊິມາເຮັດປີນີ້ ແຕ່ກໍຫວ່ານເອົາ ຄືຊິງາມຢູ່ດອກພີ່ນ້ອງເອີຍ ເພາະເຮົາບໍ່ໄດ້ເຮັດຫຼາຍປີແລ້ວເດ້. ມີແຕ່ງົວຫຍັງເຂົາເຈົ້າມາຜູກມາຫຍັງກ່ອນ ມັນຂີ້ໃສ່ຊິງາມຢູ່ດອກ. ອ້າວ ຮ້ອງຫຍັງບາດນັ້ນ ຢາກອອກບໍ່? ຫື ໂຕນີ້ແຮກວ່າໝູ່ພີ່ນ້ອງ. ອີກບໍ່ເຫິງກໍໄດ້ຜູກດອກ ເຂົາເຈົ້າຫວ່ານກ້າຍາວນີ້ກໍໄດ້ຜູກເພິ່ນແລ້ວ. ໃຕ້ໄຟແດງ. ສຳບາຍດີພີ່ນ້ອງ ຊິຊື້ເຂົ້າປູກກ່ອນພີ່ນ້ອງ. ລົງແຊ່ສອບໜຶ່ງນີ້ຊິໄດ້ຢູ່ສາມສອບ. ຕັກຂຶ້ນມາແລ້ວມາມັງ ມາອົບ ອົບໄວ້ພີ່ນ້ອງ. ລອຍ ໄປໃສລະ? ເອົາໄຮ່ລະສອບໂລດ ສີ່ໄຮ່ ສີ່ໄຮ່ກໍສີ່ສອບໄປເລີຍ. ນີ້ຕັ້ງໃຫ້ນີ້ ເອີ ຕັ້ງເບິ່ງ ບໍ່ຖືກແດດຕິ ນີ້ ຈະເອົາຂຶ້ນເທິງນັ້ນໄວ້ໃຫ້ມັນຖືກແດດ. ມັນຊິເປັນຫຍັງຖືກແດດນະ ເຮົາຫວ່ານລົງເຕັກວ່າ ຂອງເຮົາຊິໝົກ ຊິວ່າໝັກ. ເອີ ຂ້ອຍຊິພາເຮັດໃຫ້ກິນຢູ່ດອກ. ຊັ້ນບໍ່ໄດ້ຊິວ່າໝັກ ບໍ່ໃຫ້ຖືກແດດຖືກລົມ. ໄດ້ສາມສີ່ສອບ. ດົມແລ້ວນີ້ ແຊ່ສອງສອບ ໄດ້ອອກມາເປັນສາມສີ່ສອບ. ກະບໍ່ໄດ້ໃຫ້ເລີຍນະ ເນາະ. ມາ ຈັ່ງເຕັມປາກມັນ. ມີຕົວໜຶ່ງ ເອົາ ເອົານີ້ ຂາດເບິດແຫຼະ ຂາດບໍ່? ເອົາຂຶ້ນມາເຊີ ແລ້ວກໍໝັກ ໝັກ ແລ້ວກໍມັນອອກງອກ ແລ້ວກໍໄຖນາ ຫວ່ານ. ຕື່ນແຕ່ເຊົ້າຫຼາຍ ຕື່ນແຕ່ 3 ຫ້ອງນອນຢູ່ເດ້. ເອີ ຕື່ນແຕ່ຕີ 1. ສະບາຍດີເດີພີ່ນ້ອງ. ເອົາມາ ຫົວ ຈະໄປມັນເປັນຫຼອດ ນອນໃນລົດ ໂອ້ ຂັບລົດອັນນີ້ລໍ ເອີ ຕອນນັ້ນຫຼັບເສີຍ ເອີ ຄົນນັ້ນນະ ອາລົມຮ້ອນ ອາລົມຮ້າຍ. ເລີກ ເວົ້າກໍບໍ່ ແປງຈະຊິນັ້ນນຳບໍ່? ຫຼາຍໆ ຕົວຜູ້ນ້ອຍ ໄປ ຍັງຫຼາຍເດ້. ໄປຄຸນນຳ ນ້ຳຍໍຍາກ ມາແລ້ວ. ໄປແລ້ວລູກຊາຍພີ່ນ້ອງເອີຍ ຊາຍກັບລູກໃພ້ໄປແລ້ວ ຂ້າມໄປນັ່ງລົດນະ. ເອົາ. ໂອ້ຍ ບໍ່ງ່າຍຕິເນາະ ນັບໄທຕິ ສອງນີ້ຊິຂາດເບິດ. ຫຍັງຕິລະ ຫຍັງໄຮຕິລະ ຕັກນ້ຳອອກກ່ອນ ຫຍັງໄຮນະ ຕັກອອກມາ. ໂອ້ ບໍ່ແລ້ວອອກເທື່ອເດີ ເອົາລີບ ກາງ ບໍ່ໄດ້ລີບ ມັນກາງ ເອົາມາ ເອົາມາ. ມື້ນີ້ເຈ້ດຳກໍຊິຫວ່ານເຂົ້າ ເຂົ້າຂາວເດີພີ່ນ້ອງເດີ ເຂົ້າຂາວຫອມ ຫອມ. ໄກ່ຊະ ຫອຍກໍມັນຫຼາຍກໍເອົາອີກແລ້ວ ໄກ່ກໍເພິ່ນຊິແຕກ ຜູກຟ້າວົງ. ເຮັດໜ້າດຳເລີຍ ເອົາຫຍໍ້ອອກຈາກໜອດ ເບິ່ງ ຫຍໍ້ຂຶ້ນມາແຜ່ນໃຫຍ່ໆ ນີ້ ໜ້າດຳມັນ ເປັນງອນເດີກະສອບ ບໍ່ແມ່ນໜ້າ ມາໃສ່ອັນແນວມັດເຈົ້ານະ ນີ້ຂ້ອຍໄວ້ນັ້ນເດີ ເຈົ້າເກັບໄປຈູດແລ້ວ ເກັບຜັກກະດາແລ້ວ ຈະເອົາອັນນັ້ນຜູກສອບມາມັດ ວ່າເດີ ບໍ່ມັດ ມັດເດີ ຈະເອົາຫຍໍ້ມາຊິ. ຂາດໄປເລີຍສອບ ເອົາ ຄືໄປເອົາຕອກເພີ່ມພຸ້ນ. ໃສ່ແລ້ວກໍມາປົກ ມັນຊິອອກເປັນເຂົ້າ. ໄປສົ່ງລູກຊາຍຕັ້ງແຕ່ຕີ 4 ໄປຮອດທ່າພໍດີ 5 ໂມງພີ່ນ້ອງ. ກັບມາກໍມາປ່ອຍງົວ ເຊີເຂົ້າຂຶ້ນມາໝັກໄວ້ອີກ ມື້ຮືກໍຊິໄດ້ຫວ່ານເຂົ້າບາດນີ້. ຫວ່ານກ້າກໍຊິຍາກແດ່ບາດນີ້ ໄປໃສກໍບໍ່ໄດ້ແລ້ວບາດນີ້. ຊາຍໄປສູ້ງານແລ້ວ ກ້າວແລກກັບຊີວິດຄູ່ ໄປສູ້ເພື່ອອະນາຄົດ. ເກັບພາບໄວ້ພຽງສ່ຳນີ້ເດີພີ່ນ້ອງ. ແມ່ເພິ່ນກໍໜຶ້ງເຂົ້າ ກັບມາກໍໜຶ້ງເຂົ້າ. ພໍ້ກັນຄລິບໜ້າພີ່ນ້ອງ ສຳບາຍດີ. ລູກໃພ້ຢູ່ກໍ ເບົາມືຍ້ອນເດ້ພີ່ນ້ອງເອີຍ ເພິ່ນພໍ່ແມ່ໄປຫັ້ນໄປນີ້ມາກໍມາເຮືອນກໍເຮັດຢູ່ເຮັດກິນໄວ້ຖ້າ ຜູ້ ໄປແລ້ວເຂົ້າປ່າລິບໆແລ້ວຜູ້ ເຮີ້ຍ ໃຜວະ?